ໄປເບິ່ງໄຮໄລທີມຊາດລາວພົບກັບທີມຊາດມາເລເຊຍເນາະ ໃນຮຸ່ນເກີນ 22 ປີ ກໍຄືໃນງານມະຫະກຳກິລາຊີເກມ. ເປັນຈັງຫວະນີ້ເປັນຄຳປານໃຫ້ມາທາງດ້ານພຸດທະວົງ ຈ່າຍຕໍ່ທາງດ້ານບຸນແພງຍິງເຂົ້າໄປເນາະ ເຮັດໃຫ້ທີມຊາດລາວຂຶ້ນນຳໄປກ່ອນ 1-0 ເນາະ ຈາກເບີ 19 ເນາະ. ຖືວ່າເປັນການປະສານງານຢ່າງລົງໂຕຂອງທາງດ້ານສາມປະສານເລີຍເນາະ ທີ່ທາງດ້ານຄຳປານ ມາທີ່ພຸດທະວົງ ແລ້ວກໍຈົບທີ່ບຸນແພງເນາະ ເຮັດທີມຊາດລາວຂຶ້ນນຳໄປກ່ອນ 1-0. ຖືວ່າໄດ້ເຮກັນກ່ອນເນາະ ຕັ້ງແຕ່ນາທີທີ 4 ກໍເລີຍ. ຈັງຫວະນີ້ຄຳປານອອກມາທີ່ມຸມຊ້າຍພໍດິບພໍດີກໍເລີຍ ພຸດທະວົງລາກເຂົ້າໄປ ຄັດແບັກມາທີ່ບຸນແພງ ຍິງເຂົ້າໄປນະ ຈຸດນັດພົບ ຍິງເຂົ້າໄປ ທີມຊາດລາວຂຶ້ນນຳກ່ອນ 1-0 ໃນຈັງຫວະນີ້ນະ. ເບິ່ງກັນຈອຍໆ ຄັນໜຶ່ງ ຊ້າຍສັ່ງເຂົ້າໄປເດ້ ເປັນປະຕູ. ປະຕູນີ້ງາມອີ່ຫຼີເນາະ ເປັນການໂຕ້ກັບມາ ແລ້ວກະຈົບໄດ້ຢ່າງສວຍຫຼູ. ມາຢູ່ທີ່ຈັງຫວະນີ້ກັນຕໍ່ ເປັນການຂຶ້ນເກມຂອງມາເລເຊຍ ຍົກຂຶ້ນມາ ຈັງຫວະນີ້ພາດເອງເນາະ ເປັນເບີ 10 ຂອງມາເລເຊຍສະກິດເຂົ້າໄປ. ກໍຖືວ່າພາດເອງທີມຊາດລາວເນາະ ເບິ່ງຄືຊິບໍ່ມີຫຍັງເນາະລູກນີ້ ແຕ່ບານມັນຕົກພື້ນ ເຮັດໃຫ້ທາງດ້ານບຸນແພງເນາະ ທີ່ວ່າພະຍາຍາມດົບເຂົ້າໄປ ເປັນມາເລເຊຍຕີສະເໝີມາເປັນ 1-1 ເນາະ ກໍຖືວ່າພາດເຫັນໆກັນເລີຍ. ກໍດຽວເຮົາໄປເບິ່ງພາບຊ້າກັນຕື່ມໜ້ອຍໜຶ່ງເນາະ ກໍເປັນຈັງຫວະນີ້ ກອງຫຼັງເຮົາມີສາມຄົນເນາະ ແຕ່ວ່າບານລອດວາງຂາລົງມາເນາະ ບານຕົກພື້ນ ເຮັດໃຫ້ຈັບບານບໍ່ຄ່ອຍດີເນາະ ກໍຖືວ່າພາດເລີຍຈັງຫວະນີ້ເນາະ. ເປັນບຸນແພງອີ່ຫຼີເນາະ ໜ້າຈະກະບານບໍ່ດີປານໃດເນາະ ເພາະບານມັນລັອກກັນເອງເນາະ ເນື່ອງຈາກວ່າອາດຈະພະວົງວ່າທາງໜ້າມີໝູ່ເນາະ ໝູ່ໜ້າຈະສະກັດໄດ້ປະມານນີ້. ມາຕໍ່ທີ່ຈັງຫວະນີ້ ເປັນມາເລເຊຍຕັ້ງທີສອງເນາະ ຈ່າຍມາຕັດກົບ ໂລກທິບ ເອົ້າ ຍິງເຂົ້າໄປ ໂອ້ ເບີ 7 ຂອງມາເລເຊຍເນາະ ແຊງຂຶ້ນນຳເນາະ ແຊງຂຶ້ນນຳທີມຊາດລາວ. ກອງເຊຍຂອງມາເລໄດ້ເຮກັນເລີຍ. ດຽວເບິ່ງພາບຊ້າກັນອີກໜ້ອຍໜຶ່ງນະ ມາເລເຊຍໄດ້ເຮກັນເລີຍຈັງຫວະນີ້. ເບິ່ງການຂຶ້ນເກມຂອງມາເລເຊຍຕໍ່ເຂົ້າມາ ເປັນກົບເນາະ ທີ່ວ່າເຊບໄປຖືກກອງຫຼັງຂອງທີມຊາດລາວເອງເນາະ ຄັດແບັກມາຈັງຫວະນີ້ ໜ້າຈະຖືກແຂນເນາະ ມາເຂົ້າທາງຂອງເບີ 7 ທາງດ້ານມາເລເຊຍຍິງເຂົ້າໄປ ເຊບມາຈັງຫວະນີ້ ໝົດສິດເດີ. ກໍຄືທາງດ້ານກົບໄປປັດໃສ່ທາງດ້ານອຸ່ນເນາະ ເຮັດໃຫ້ບານມາເຂົ້າທາງຂອງເບີ 7 ຊ້ຳເຂົ້າໄປ. ມາເລເຊຍແຊງມາເປັນ 2-1 ເນາະ ນາທີທີ 50 ປາຍເນາະ. ໂອ້ ເສຍຫາຍໜັກເລີຍຈັງຫວະນີ້. ຕໍ່ທີ່ຈັງຫວະນີ້ ນາທີທີ 62 ເນາະ ເບີ 6 ຂອງມາເລເຊຍ ເປີດບານເຂົ້າໄປຈັງຫວະນີ້ ມອງເນັ້ນໆເລີຍ ໂອ້ ມາເລເຊຍໜີຫ່າງມາເປັນ 3-1. ໂອ້ ບໍ່ມີຜູ້ໃດປະກົບເດ້ ເປັນເບີ 23 ຂອງມາເລເຊຍ ໂມງຈັງຫວະນີ້ ຮູບຮ່າງສູງໃຫຍ່ອີ່ຫຼີນະ. ໂອ້ ຕ້ອງຍອມຮັບກັນແລ້ວເນາະ ສູ້ເຂົາບໍ່ໄດ້ອີ່ຫຼີເນາະ. ເກມສ່ວນໃຫຍ່ກໍຈະເປັນເກມຕ້ານເນາະ ເປັນເບີ 22 ເນາະ ຍິງເນາະ ເບີ 6 ເປີດເຂົ້າໄປ ຮູບຮ່າງມັນສູງໃຫຍ່ ບໍ່ປະກົບເນາະ ປ່ອຍໃຫ້ໂມງແບບເຕັມໆກັນເດ້ ບໍ່ເຫຼືອແລ້ວຈັງຫວະນີ້. ໂມງດີນະ ໂມງວັນທີ 21 ກົບມັນຄາຕາຍກໍໄດ້ເນາະ. ເປີດດີຕົງນີ້ນະ ເປີດງາມອີ່ຫຼີ. ໝົດສິດເຊບກັນເລີຍ. ມາເລເຊຍໜີມາຫ່າງມາເປັນ 3-1 ເນາະ ນຳທີມຊາດລາວໃນຊີເກມນະ. ຕໍ່ທີ່ຈັງຫວະນີ້ ມາເລເຊຍຫຼຸດມາອີກແລ້ວ ລາກກະຈີ້ເຂົ້າໄປ ສະກິດເບົາໆ. ເຂົ້າທາງນິ້ມໆເລີຍ ຊິບຈັງຫວະນີ້ ໝົດສິດເລີຍ. ກໍຖືວ່າເປັນການຕອກຢ້ຳໄຊຊະນະໃຫ້ກັບທາງດ້ານມາເລເຊຍໄປເນາະ ເບີ 8 ຂອງມາເລເຊຍ ຍິງປະຕູທີ 4 ໃຫ້ກັບມາເລເຊຍ ນຳຫ່າງເລີຍ 4-1 ນະ. ກໍຖືວ່າຈົບເນາະ ຈົບທີ່ສະກໍນີ້ ທີມຊາດລາວໄດ້ໜຶ່ງບັດແດງນະ ໄດ້ທ້າຍເກມ ມາເລເຊຍຫຼິ້ນໄດ້ງ່າຍເນາະ. ຫຼຸດເລີຍຈັງຫວະນີ້ເນາະ ກອງຫຼັງເຫຼືອສອງຄົນ ເພາະວ່າບໍ່ມີຫຍັງເສຍແລ້ວນະ ຕ້ານບໍ່ຕ້ານແລ້ວ. ຈັງຫວະນີ້ກໍຊິບຂ້າມຫົວເລີຍ. ຈົບການແຂ່ງຂັນເນາະ ທີມຊາດມາເລເຊຍເອົາຊະນະທີມຊາດລາວໄປ 4-1 ກໍເຮັດໃຫ້ທີມຊາດລາວລົງສະໜາມໄປສອງນັດເນາະ ບໍ່ມີຈັກຄະແນນ ຕົກຮອບເປັນທີ່ແນ່ນອນເນາະ ຈົບແລ້ວເນາະ ເພາະກຸ່ມນີ້ມີຢູ່ສາມທີມເທົ່ານັ້ນເນາະ ມີຫວຽດນາມ, ມາເລ ແລ້ວກໍລາວເຮົາ. ກໍຄືມາເລເຊຍກັບຫວຽດນາມມີ 3 ຄະແນນເທົ່າກັນນະ ຈະໄປຕັດສິນກັນນັດສຸດທ້າຍນະ. ທີມໃດຊະນະຈະເປັນທີມນຳ ເປັນທີໜຶ່ງຂອງກຸ່ມເນາະ ຜ່ານເຂົ້າຮອບສີ່ທີມສຸດທ້າຍໄປ. ສ່ວນວ່າທີມທີ່ເສຍຕ້ອງໄປລຸ້ນວ່າຈະຕິດເປັນທີມອັນດັບທີສອງທີ່ດີທີ່ສຸດໜຶ່ງທີມຫຼືບໍ່ເນາະ ຖ້າເບິ່ງທີສອງມັນມີສ່ຽງກັນຢູ່ເນາະ. ຖ້າວ່ານັດຕໍ່ໄປເນາະ ມາເລເຊຍສະເໝີ ແມ່ນມາເລເຊຍຈະໄດ້ເຂົ້າຮອບເນາະ ເປັນທີໜຶ່ງຂອງກຸ່ມເນາະ. ສ່ວນວ່າຫວຽດນາມແມ່ນຕ້ອງຊະນະສະຖານດຽວເນາະ ເພາະວ່ານັດທຳອິດແມ່ນຊະນະລາວມາ 2-1 ເທົ່ານັ້ນເນາະ. ສ່ວນວ່າມາເລເຊຍແມ່ນຊະນະລາວເຮົາ 4-1 ເນາະ. ກໍເບິ່ງຕາມຮູບກັນເລີຍເນາະ ລາວເຮົາແມ່ນຈົບກັນແລ້ວເນາະ ແຂ່ງຂັນສອງນັດຈົບໄປ. ສ່ວນວ່າຫວຽດນາມກັບມາເລເຊຍຈະແຂ່ງຂັນກັນໃນວັນທີ 11 ທັນວາ 2025 ນະ ຕັດສິນເຂົ້າຮອບ. ທີສອງມັນບໍ່ປອດໄພປານໃດເນາະ ເພາະວ່າເອົາພຽງທີມດຽວເນາະ ຈາກສາມກຸ່ມ.